ຟັງຈັກເທື່ອກະຮະ ຈາກທີ່ຢາກໄປອຸດໜູນຈົນຄິດໃໝ່. ຂອບໃຈລູກຄ້າຫຼາຍໆເດີ ທີ່ເຄີຍຄິດວ່າຢາກຈະມາອຸດໜູນຮ້ານເຮົາ ເພາະວ່າເຄີຍເຫັນຄລິບເຮົາຂຶ້ນຟີດແມ່ນບໍ່? ແລ້ວຕອນນີ້ຄິດວ່າ ຄັນວ່າຊິມາອຸດໜູນຈະຕ້ອງໄດ້ຄິດໃໝ່ ເພາະວ່າເຫັນຈາກຄລິບນັ້ນທີ່ວ່າເຮົາອັບເນາະ. ໂອເຄ ດຽວຄລິບນີ້ເນາະ ເຂົາຈະມາຂໍເວົ້າລາຍລະອຽດທັງເບິດ ແລະຈະເປັນຄລິບສຸດທ້າຍທີ່ຈະເວົ້າກ່ຽວກັບໂຕນັ້ນ. ແລ້ວເຮົາຢາກໃຫ້ລູກຄ້າລອງເປີດໃຈຟັງ ລະກະລອງວິເຄາະໄປຕາມໆກັນເດີ. ຖ້າສົມມຸດວ່າຂ້ອຍຊິແທນເຈົ້າວ່າໃຫ້ເຈົ້າເປັນຂ້ອຍ, ຖ້າສົມມຸດວ່າເຈົ້າເປັນຂ້ອຍ ໃນນະຕອນນັ້ນທີ່ວ່າເອົາເຄື່ອງເຂົ້າມາຂາຍ, ສົມມຸດເອົາຕົວຢ່າງງ່າຍໆກະໄດ້ ເຂົ້າປຽກກັບເຝີ ເພາະວ່າເຫັນຄົນຍົກຕົວຢ່າງຫຼາຍເນາະ. ຮ້ານເຂົ້າປຽກຢູ່ໃນລາວນີ້ ໃນນະຕອນນັ້ນນະ ມັນມີຫ້າຮ້ານ ແລ້ວແຕ່ລະຮ້ານເຈົ້າໄປຊິມມາເບິດແລ້ວ ແລ້ວເຈົ້າຮູ້ສຶກວ່າ ຮ້ານນີ້ນີ້ບໍ່ແຊບເວີຍ ບໍ່ຊ້ຳແນ່ນອນ ແລ້ວກະລອງປ່ຽນ ປ່ຽນ ປ່ຽນໄປ. ແລ້ວຫ້າຮ້ານທີ່ເວົ້າມາຫັ້ນນະ ເຂົາເຈົ້າກໍຄ່ອຍໆທະຍອຍປິດໂຕໄປ ເພາະວ່າກຸ່ມລູກຄ້າຂອງເຂົາເຈົ້າຫັ້ນນະ ບໍ່ເກີດການຊື້ຊ້ຳ ເພາະວ່າລົດຊາດມັນບໍ່ໂອເຄ ເຂົາເຈົ້າບໍ່ມັກ. ແລ້ວບັດນີ້ໃນລາວໃນນະຕອນນັ້ນທີ່ເຈົ້າມອງເຫັນໂອກາດໂຕນີ້ນະ ມັນບໍ່ມີໃຜເຮັດເລີຍ ເພາະວ່າທຸກຮ້ານທີ່ເຄີຍເຮັດເຂົາເຈົ້າປິດໂຕໄປເບິດແລ້ວ ກໍຄືເອົາງ່າຍໆຕະຫຼາດວາຍໄປແລ້ວວ່າຊັ້ນຊະ. ແລ້ວບັດນີ້ເຈົ້າລະຮູ້ສຶກວ່າຕະຫຼາດ ບໍ່ແມ່ນ ສິນຄ້າໂຕນີ້ນະ ມັນຕ້ອງຂາຍໄດ້ນະ ຖ້າວ່າເຮົາເລືອກຍີ່ຫໍ້ ຫຼືວ່າແບຣນດີໆ ອາດຈະອັບລາຄາເປັນແພງໜ້ອຍໜຶ່ງ ແຕ່ເຮົາໄປເລືອກອັນທີ່ດີທີ່ສຸດມາ ອັນທີ່ເຮົາມັກທີ່ສຸດເອົາມາລອງຂາຍ. ແລ້ວຫຼັງຈາກນັ້ນເຈົ້າມີໄອເດຍ ເຈົ້າກໍໄປລອງຕະເວນຂາຍ ຕະເວນຫາ ຕະເວນເລາະຊິມມາທຸກແບບທຸກແບຣນທີ່ເຫັນເຂົາເຈົ້າມີຂາຍກັນ. ໄປໄທເຈົ້າກໍໄປ ໄປນັ້ນນີ້ເຈົ້າກໍໄປ ເຈົ້າລອງຊິມ ຊິມແທ້ຊິມວ່າ ຊິມຈົນເບື່ອປາເຊັນກັນໄປຂ້າງໜຶ່ງ ໃນຕອນທີ່ເຈົ້າທົດລອງ ທຸ່ມງົບເງິນໄປຢ່າງຫຼວງຫຼາຍແຮງ ເພື່ອຈະຄັດສັນວັດຖຸດິບ ຄັດສັນແບຣນທີ່ດີທີ່ສຸດ ທີ່ຄິດວ່າ ໂອເຄ ໂຕເອງກິນແລ້ວຮູ້ສຶກວ່າມັກ ປະທັບໃຈທີ່ສຸດລະ ເອົາມາ ເຮົາຕ້ອງໄດ້ຂາຍໄດ້ຢ່າງແນ່ນອນ. ໂຕນີ້ນະ ຂ້ອຍລອງແລ້ວວ່າມັນແຊບອີ່ຫຼີ ຂ້ອຍຈະເອົາມາຂາຍ ຂ້ອຍຈະມາຕີຕະຫຼາດ. ແລ້ວບັດນີ້ພໍວ່າເຈົ້າໄດ້ແບຣນທີ່ເຈົ້າຕ້ອງການລະ ເຈົ້າກໍເອົາເຂົ້າມາຂາຍ ເອົາເຂົ້າມາຂາຍ ເລີ່ມແລກເນາະ ດ້ວຍການທີ່ວ່າໄປອອກບູດ ປີໃໝ່ປີກາຍຂ້ອຍກໍອອກບູດ ແລ້ວຂ້ອຍກໍໄປອອກງານ ໄປອອກບູດງານຊິວ ງານອີ່ຫຍັງຕ່າງໆ ແຕ່ວ່າຕອນນັ້ນມັນບໍ່ທັນໄດ້ເປັນກະແສເທື່ອ ຄົນຍັງບໍ່ທັນໄດ້ຮູ້ຈັກຫຼາຍ ແລ້ວກໍປະຫ່າງໄປໜ້ອຍໜຶ່ງ ເພາະວ່າຄາເຮັດວຽກປະຈຳ ແລ້ວກໍກັບມາອີກ ເພາະວ່າຈອງບູດສີຫອມ ແລ້ວຫາກໍໄດ້ບູດ. ຫຼັງຈາກມາເຮັດຢູ່ສີຫອມ ເຈົ້າກໍເລີຍຕັ້ງໃຈອີກບາດໜຶ່ງ ເພາະວ່າເຈົ້າເຊື່ອວ່າຈັ່ງໃດສິນຄ້ານີ້ມັນກໍຕ້ອງຂາຍໄດ້ ຖ້າວ່າເຮົາຕັ້ງໃຈເຮັດອີ່ຫຼີ ກໍເລີຍມາຕັ້ງໃຈເຮັດໃນນະຕອນນັ້ນ ລວມທັງແບບທຸ່ມງົບການຕະຫຼາດ ພະຍາຍາມເຮັດຄລິບ ພະຍາຍາມເຮັດທຸກສິ່ງທຸກຢ່າງໃຫ້ວ່າລູກຄ້າເຂົາເຈົ້າເປີດໃຈລອງຊື້ຊິມໃຫ້ໄດ້. ແຕ່ພໍຕອນນີ້ລູກຄ້າຈາກທີ່ເຂົາເຈົ້າບໍ່ເປີດໃຈ ບໍ່ເຄີຍຊິມເນາະ ເຂົາເຈົ້າໄດ້ມາລອງຊິມ ລອງຊິມແລ້ວກໍກາຍເປັນລູກຄ້າປະຈຳ ເພາະເຂົາເຈົ້າກໍມັກລົດຊາດອາຫານໂຕນີ້ທີ່ເຮົາເອົາມາ ທີ່ເຮົາຄັດສັນມາຄືກັນ. ລູກຄ້າປະຈຳຊື້ມາ ມາຊື້ທຸກມື້ທຸກມື້ ຕອນນີ້ເຮັດໃຫ້ຮ້ານເຈົ້າກຳລັງເຕີບໂຕໄປໄດ້ດີຂຶ້ນ. ແລ້ວຢູ່ໆມີເຈົ້າພັດໄປຮູ້ວ່າ ມີຄົນເຂົາເຈົ້າເອົາສິນຄ້າແບບດຽວກັນກັບເຈົ້າມາຂາຍ ແລ້ວຖ້າຈະມອງວ່າເຂົາເຈົ້າຮຽນແບບໄອເດຍເຈົ້າ ມັນກໍບໍ່ໄດ້ຜິດ ຖືກຕ້ອງບໍ່? ແລ້ວຖ້າວ່າອັນນີ້ເນາະ ຂ້ອຍລະຄິດວ່າ ຖ້າວ່າເຂົາເຈົ້າບອກວ່າເນາະ ມັນກໍເປັນສິນຄ້າທົ່ວໄປ ຄົນມັນຂາຍໄດ້ທົ່ວໄປ ເຂົາເຈົ້າກໍຂາຍກັນຖືດໆ ແຕ່ວ່າຂາຍກັນຖືດໆຫັ້ນນະ ຖ້າວ່າມາຂາຍເລີ່ມແລກຕັ້ງແຕ່ນຳກັນຫັ້ນນະ ບໍ່ໄດ້ເປັນບັນຫາເລີຍ ເພາະວ່າຖ້າວ່າແບບນັ້ນ ແປວ່າເຮົາກໍກຳລັງຈະສ້າງຕະຫຼາດນີ້ໃຫ້ມັນຂຶ້ນມາຄືກັນເນາະ. ແຕ່ວ່າຕອນນີ້ເຈົ້າມາເຮັດຮ້ານແບບດຽວກັນນຳກັນ ແລ້ວກະໃສ່ຊື່ຮ້ານຄ້າຍໆກັນ. ແນ່ນອນລູກຊີ້ນປາ ມັນກະແຄ່ແບບ ມັນກະເປັນແທ່ງ ມັນຮູບຮ່າງຄືກັນ, ປາເສັ້ນທອດມັນກະໃຊ້ຄຳດຽວກັນ. ແຕ່ວ່າຂ້ອຍບໍ່ຮູ້ວ່າຊື່ໜ້າຮ້ານເຈົ້າ ຫຼືວ່າຫຼັງຈາກຄຳວ່າທອດຫັ້ນ ມັນຄືອີ່ຫຍັງເນາະ. ແຕ່ວ່າດ້ວຍຄວາມທີ່ຕອນນີ້ລູກຄ້າເຂົາເຈົ້າຕິດຫູວ່າ ຟ້າປາເສັ້ນທອດ ເຂົາເຈົ້າກະຄິດວ່າເຄື່ອງຫັ້ນນະ ມັນເປັນຂອງຮ້ານຂ້ອຍ. ແລ້ວລູກຄ້າຂ້ອຍຫຼາຍຄົນໄປລອງຊິມເນາະ ເຂົາເຈົ້າກໍບອກເປັນສຽງດຽວກັນວ່າຈັ່ງຊັ້ນຈັ່ງຊີ້ ແລ້ວບອກວ່າ ຢູ່ໃນຄລິບອັນນັ້ນນະ ຂ້ອຍຕັ້ງໃຈຈົງໃຈບັບຮ້ານອື່ນເນາະ ແບບອີ່ຫຍັງເກາະ ໂລກໝູນອ້ອມຕົວເອງ ເຈົ້າຮູ້ໄດ້ຈັ່ງໃດວ່າຂອງເຈົ້າດີທີ່ສຸດ ເຈົ້າວ່າຈັ່ງຊັ້ນຈັ່ງຊີ້. ຂ້ອຍເວົ້າໃນມຸມວ່າຂອງຕົວເອງດີທີ່ສຸດ ເພາະວ່າຂ້ອຍໃຊ້ປະສົບການທີ່ຂ້ອຍໄປສັນຫາມາທຸກສິ່ງທຸກຢ່າງ ແລ້ວກະເອົາຈາກຄຳຕິຊົມ ຕຳໜິຕິຊົມ ແລ້ວຄ່ອຍໆພັດທະນາຂອງຂ້ອຍມາເປັນໂຕກາຣັນຕີວ່າເປັນຫຍັງຂອງຂ້ອຍຈຶ່ງເວົ້າວ່າປາເສັ້ນຮ້ານຂ້ອຍຫັ້ນນະແຊບ. ລູກຄ້າທີ່ເຂົາເຈົ້າເຄີຍມາຊື້ຢູ່ໜ້າຮ້ານເນາະ ເຂົາເຈົ້າກໍຊິເວົ້າເປັນສຽງດຽວກັນວ່າແບບນັ້ນ. ບາງອັນເຂົາເຈົ້າບໍ່ໄດ້ມາຄອມເມັນຢູ່ໃນຄລິບອັນຕິກຕັອກດອກ ແຕ່ເຂົາເຈົ້າກໍເວົ້າວ່າ ເຮົາໄປບ່ອນຫັ້ນບ່ອນນີ້ບໍ່ແຊບຄືຂອງເອື້ອຍເນາະ ຊີ້ນະ. ມັນມີຄົນມາກາຣັນຕີໃຫ້. ແລ້ວກໍອີກຢ່າງ ຕອນນີ້ພວກເຈົ້າມັກຄອມເມັນແຕ່ວ່າ ອັນອີ່ຫຍັງເກາະ ເຂົາເຈົ້າຂາຍກັນຫຼາຍ ເຂົາເຈົ້າກໍກັອບກັນໄປເບິດບ້ານເບິດເມືອງ. ຂ້ອຍບໍ່ເຂົ້າໃຈອັນດຽວວ່າເປັນຫຍັງຄືເຫັນການທີ່ກັອບໄອເດຍຂອງຄົນອື່ນເປັນເລື່ອງປົກກະຕິ? ເປັນຫຍັງຄືເຫັນວ່າຄົນອື່ນເຮັດແລ້ວໄດ້ດີ ແລ້ວເຮົາຕ້ອງຢາກໄປເຮັດແຂ່ງ ຫຼືເຮົາຕ້ອງຢາກໄປເຮັດ ຢາກເຮັດຄືເຂົາ? ເປັນຫຍັງເຮົາຄືບໍ່ພະຍາຍາມຄິດ ຫຼືເອົາໄອເດຍແບບອື່ນເຂົ້າມາເຮັດເອງ ເພື່ອໃຫ້ມັນເປັນເອກະລັກແຕ່ສະເພາະໂຕນັ້ນທີ່ມັນເປັນຂອງເຈົ້າ? ຂ້ອຍບໍ່ເຂົ້າໃຈ. ແລ້ວຄັນວ່າມາຮອດພີ້ນີ້ ດຽວກະຊິມີຄົນວ່າ ເອົ້າ ເຈົ້າກະກັອບໄອເດຍມາຄືກັນ ເພາະເຈົ້າກະກັອບອັນໄອເດຍເຂົາເຈົ້າຂາຍມາແຕ່ໄທ. ຂ້ອຍເອົາມາແຕ່ໄທແມ່ນ ແຕ່ວ່າຖ້າຄັນຊິເວົ້າ ຄືກໍລະນີດຽວກັນເນີ້ຍ ມັນຕ້ອງເປັນແບບວ່າຂ້ອຍເຫັນຮ້ານນັ້ນຢູ່ໄທໄດ້ຂາຍດີ ຂ້ອຍໄປເປີດຮ້ານໃກ້ໆແຂ່ງກັບລາວ ຂ້ອຍໄປເອົາສິນຄ້າຮຽນແບບລາວມາຂາຍ ຂ້ອຍໄປຂາຍແຂ່ງລາວ ອັນນັ້ນຕ້ອງແມ່ນວ່າຂ້ອຍກັອບໜ້າຮ້ານລາວ. ແຕ່ອັນນີ້ນະ ຂ້ອຍນຳເຂົ້າເຄື່ອງມາຂາຍຄົນລະປະເທດ ມັນເປັນອັນດຽວກັນ ເພາະວ່າສິນຄ້າເຂົາເຈົ້າແມ່ນເຂົາເຈົ້າເຮັດອອກມາເພື່ອຂາຍ ທຸກຢ່າງທີ່ເຮັດອອກມາເພື່ອຂາຍ ມັນຕ້ອງມີຄົນຊື້ ແລະ ມີຄົນຂາຍ ມັນຕ້ອງມີຄົນຕ້ອງການຢູ່ແລ້ວ ແລ້ວຂ້ອຍໄປເອົາສິນຄ້າສິ່ງນັ້ນທີ່ມັນເປັນຕະຫຼາດຢູ່ພຸ້ນ ແລ້ວມາບຸກຕະຫຼາດຢູ່ພີ້ ແລ້ວຂ້ອຍໃຊ້ຄຳເວົ້າວ່າເຂົາເຈົ້າຮຽນແບບຂ້ອຍ ຂ້ອຍໃຊ້ບໍ່ຖືກຫວາ? ຫຼືວ່າຄົນອື່ນມີສິດແຕ່ຮຽນແບບຂ້ອຍ ແຕ່ຂ້ອຍບໍ່ມີສິດເວົ້າວ່າເຂົາເຈົ້າຮຽນແບບຂ້ອຍ ເພາະວ່າຄັນຊັ້ນເວົ້າ ຂ້ອຍກໍຊິເປັນຄົນຜິດ. ແລ້ວກະບັດນີ້ສຸດທ້າຍຂໍຝາກອີກໜ້ອຍໜຶ່ງ ຄືຕອນນີ້ຫັ້ນນະ